ະບາຍດີທຸກຄົນເດີ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງພານພຸຍຄົນຫາກິນຄືເກົ່າທຸກຄົນເດີ. ມື້ນີ້ມັນມາສາມຄົນ ເຮົາຊິໄປຍິງນົກກິນໝາກໄຮ ແລ້ວກໍຍິງຈອບຍິງກະຮອກເດີທຸກຄົນເດີ. ມາເລີ່ມມາລຸ້ນນຳກັນເລີຍວ່າຊິໝານຫຼືບໍ່ມື້ນີ້ທຸກຄົນເດີ. ມາຕອນເຊົ້າມື້ ນີ້ ມາຕອນເຊົ້ານີ້ ມາກັບນາຍພານສີ ນາຍພານເຄນ ມາ 3 ໂມງແຕ່ເຊົ້າພີ່ນ້ອງ. ໄປເດີທຸກຄົນເດີ ໄປລຸ້ນນຳກັນເລີຍ. ນີ້ແຫຼະທຸກຄົນເດີ ເຮົາຊິໄດ້ເດີນທາງເລາະຫ້ວຍນີ້ຂຶ້ນໄປແລ້ວ ເຮົາຊິໄດ້ໄປເຝົ້າກົກໝາກໄຮເດີ. ນີ້ກະແມ່ນເວລາ 4 ໂມງ 30 ນາທີແລ້ວ ໃກ້ຊິແຈ້ງແລ້ວທຸກຄົນເດີ. ຍັງອີກປະມານ 100-200 ແມັດນີ້ແຫຼະ ກໍຊິຮອດແລ້ວ ບ່ອນຈຸດກົກໄຮຢູ່ນະ.ນີ້ທຸກຄົນເດີ ຮອດບ່ອນແລ້ວ ໝາກໄຮກຳລັງຫຼົ່ນທຸກຄົນເດີ ຫຼາຍເລີຍໝາກໄຮນີ້. ໂອ້ ຫຼາຍເລີຍ ມັນກຳລັງສຸກມັນຫຼົ່ນນີ້. ໂອ້ ຫຼາຍເລີຍທຸກຄົນເດີ ໝາກໄຮ ນີ້ແຫຼະກົກໝາກໄຮ ສູງເຕີບເລີຍທຸກຄົນເດີ ປະມານ 30-40 ແມັດນີ້. ເອົາທຸກຄົນເດີ ມາລຸ້ນຕອນເຊົ້າເລີຍ ຮອດຍາມເຊົ້າແລ້ວເນາະ ຮອດຍາມເຊົ້າແລ້ວທຸກຄົນເດີ ຮອດປະມານ 6 ໂມງແລ້ວ 6 ໂມງເຊົ້າແລ້ວ. ຊິໄປຖ້າຄອກເຂົາກິນໝາກໄຮທຸກຄົນເດີ. ນົກ ເຮົາຊິບໍ່ຍິງນົກຫົວຈຸກເນາະ ເຮົາເອົາແຕ່ນົກກະໂດກ ນົກເປົາຍິງ ເລືອກເອົາແຕ່ນົກເປົາ. ນີ້ທຸກຄົນ ດຽວເຮົາຊິລົງໄປເກັບດອກພານສີທຸກຄົນເດີ. ເພິ່ນຍິງນົກຕົກແລ້ວ ນົກກະໂດກໂຕໜຶ່ງ ລົງຮອດຫ້ວຍເລີຍ ເພິ່ນຍິງ. ເຮັດແລ້ວ ເພິ່ນເຮັດແລ້ວໜຶ່ງແກ້ມທຸກຄົນເດີ. ນີ້ ໄດ້ແລ້ວໜຶ່ງແຕ້ມທຸກຄົນເດີ. ດຽວເຮົາຊິໄດ້ນັ່ງເຝົ້າອີກ 2-3 ຊົ່ວໂມງ ວ່າຊິໄດ້ຕື່ມອີກຫຼືບໍ່ທຸກຄົນເດີ. ໄປເລີຍ. ໄດ້ນາຍພານ ໝານຢູ່ບໍ່? ໝານ ໝານ ນົກອິນຊີ. ໂອ້ຍ ນາຍພານເຮົາໄດ້ນົກອິນຊີແລ້ວພີ່ນ້ອງເອີຍ. ນົກອິນຊີບັກໃຫຍ່ໜຶ່ງ. ໂອ້ຍ ປາໂທ້ ໝານ ໝານ ມື້ນີ້ ໝານຢູ່ມື້ນີ້ພີ່ນ້ອງເອີຍ. ນາຍພານເຄນເຮົາຈັດໄປແລ້ວ. ໂອ້ຍ ເຂົາກັບນາຍພານສີຄົນລະແຕ້ມແລ້ວ ຍັງແຕ່ເຮົາແຫຼະຍັງບໍ່ໄດ້ນີ້. ໝານອີ່ຫຼີພີ່ນ້ອງເອີຍ. ໃຫຍ່ ປາໂທ້ ເຮົາຊິໄດ້ລົກຄົນເລີຍພີ່ນ້ອງເອີຍ ຊິໄດ້ປີ້ງກິນເລັກໜ້ອຍນີ້. ໂອ້ຍ ໝານ ໝານ ໝານອີ່ຫຼີ ມາກັບນາຍພານເຄນ ບໍ່ຜິດຫວັງອີ່ຫຼີກັບພີ່ນ້ອງເອີຍ. ໝານຫຼາຍ ໝານຫຼາຍ ພານໃຫຍ່ເພິ່ນເຮັດແລ້ວ. ປາໂທ້ ເອົາ ທຸກຄົນເດີ ຫຼັງຈາກທີ່ເຮົາເຝົ້າໝາກໄຮແລ້ວ ດົນເຕີບແລ້ວ ນົກກໍບໍ່ເຂົ້າປານໃດ ເຮົາຊິໄດ້ດັງໄຟປີ້ງນົກກິນແລ້ວ ຊິໄດ້ເດີນທາງກັບເດີຈັກໜ້ອຍພີ່ນ້ອງເອີຍ. ນີ້ແຫຼະຊີວິດການເຂົ້າມາປ່າທຸກຄົນເດີ ໃຊ້ໝານຕະຫຼອດກໍບໍ່ໄດ້ລະທຸກຄົນເດີ ບາງມື້ກໍໝານ ບາງມື້ກໍບໍ່ໝານ ໃຫ້ໝານຕະຫຼອດມັນກໍບໍ່ໄດ້ລະທຸກຄົນເດີ. ບໍ່ມັດຖືໂຈງກະ ນັກລາຕານະ ໜັກເຮົາບໍ່ ທາງທີ່ລາມມາບໍ່? ອັງ ໄດ້ນາຍພານເຮັດກິນແນວໃດນີ້ມື້ນີ້? ປີ້ງເອົາບໍ່? ປີ້ງເອົາບໍ່? ປີ້ງເອົາມື້ນີ້ ປີ້ງເອົາເນາະ ໄວກວ່າ. ພາຈັກເມືອທຸກຄົນເດີ ມີວຽກແດ່ຢູ່ບ້ານ. ຄັນວ່າບໍ່ມີວຽກເຮົາຊິໄດ້ເຝົ້າໝົດມື້ແຫຼະມື້ນີ້ ແຕ່ວ່າມີວຽກເຂົາໂທມາໃຫ້ເມືອ. ໂອກາດໜ້າລະທຸກຄົນເດີ ຊິໄດ້ພາກັນຂຶ້ນມາໃໝ່ແຫຼະເນາະ ນາຍພານເນາະ ຂຶ້ນອີກເນາະ. ແມ່ນໆ ຄັກເນາະ ມີດນາຍພານ ປ້າ ເຮັດເອງບໍ່ນາຍພານ? ເຮັດເອງ ຄັກໆໆ ນາຍພານເພິ່ນ. ມາເດີທຸກຄົນເດີ ກິນເຂົ້າເດີ ກິນເຂົ້າປີ້ງນົກນີ້. ມາ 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 ນີ້ແຫຼະ ເໝືອນກັນນີ້ ນີ້ແຫຼະອາຫານທ່ຽງທຸກຄົນເດີ. ສ່ວນນົກແລ້ວຊິເອົາໄວ້ເມືອກິນຢູ່ບ້ານທຸກຄົນເດີ. ແບບວ່າເຮົາບໍ່ໄດ້ຖືໝໍ້ຖືຫຍັງມາ ເຮົາບໍ່ໄດ້ຖືເຄື່ອງປຸງຫຍັງມາ. ໂອ້ຍ ເສຍດາຍເລີຍພີ່ນ້ອງເອີຍ. ເອົາໄວ້ເມືອກິນຢູ່ເຮືອນອີກແຫຼະ ອົບຢູ່ເຮືອນອີກແຫຼະ ນົກແລ້ວນະ. ນອນພານເຄນເນາະ. ແມ່ນໆ. ເຮັດກິນຄັກໆເດີພານເດີ. ເອົາ ທຸກຄົນເດີ ຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ເຮົາຊິເດີນທາງກັບແລ້ວພີ່ນ້ອງເອີຍ ເພາະວ່າຍັງມີວຽກຢູ່ ຢູ່ບ້ານເຂົາໂທມານະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ລະພີ່ນ້ອງເອີຍ. ໂອກາດໜ້າເຈີກັນໃໝ່ ຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເອີຍ. ຈັ່ງໃດນາຍພານ ຊິພາກັນເມືອບໍ່? ເມືອ ເມືອ ຄາວຽກ ຄາວຽກແບກນ້ຳຕານ. ໂອເຄ ໂອເຄ ໂອກາດໜ້າເຈີກັນໃໝ່ພີ່ນ້ອງເອີຍ. ເມຍກໍມີແລ້ວ.